ໄດ້ ຄືຄ້າຍໆບັງຄັບເນາະ ໄດ້ວ່າຊັ້ນ. ບາດນີ້ເລື່ອງອາຍຸເດ້ຊະ ເຈົ້າຊິຈຳກັດບໍ່ອາຍຸ? ອາຍຸກໍບໍ່ຈຳກັດ. ບໍ່ຈຳກັດ. ເພາະແຕ່ວ່າເຂົາລ້ຽງເຮົາກຸ້ມກໍພໍ. ອັນນັ້ນສຽງລູກຊາຍເພິ່ນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ. ພົບພໍ້ຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກໍມື້ນີ້ກໍພາພີ່ພານ້ອງເຮົາມາສຳພາດຜູ້ສາວແມ່ຮ້າງພີ່ນ້ອງເອີຍເນາະ. ເປັນຜູ້ສາວລູກຕິດກໍແມ່ນເນາະ ເພິ່ນຈະອອກມາເປີດໃຈຄັ້ງແລກເນາະ ເພາະວ່າເຮົາກໍຍັງບໍ່ເຄີຍມາສຳພາດເພິ່ນຈັກເທື່ອນີ້ກໍດີເນາະ. ຕອນນີ້ກໍມາຮອດມາເຖິງສະຖານທີ່ ຫຼືວ່າເຮືອນຊານເພິ່ນເປັນທີ່ລຽບຮ້ອຍເນາະ. ແຕ່ຊິມາຖາມວ່າເຮືອນທີ່ຢູ່ຕອນນີ້ນະ ເປັນເຮືອນເພິ່ນບໍ່ ຫຼືວ່າເຮືອນພໍ່ເຮືອນແມ່ ອັນນີ້ກໍຍັງບໍ່ຮູ້ເນາະ. ສຳລັບວ່າຜູ້ໃດທີ່ວ່າເຂົ້າມາເບິ່ງມາຊົມເນາະ ຖ້າເກີດວ່າສົນອົກສົນໃຈ ຫຼືວ່າຢາກເວົ້າຢາກຄຸຍ ກໍທັກທາຍມາພີ່ນ້ອງເອີຍເນາະ ຕິດຕໍ່ມາຫາແອດມິນເນາະ ເອົາເຟສເອົາລາຍສາວໂສດເພິ່ນ ແລ້ວກໍທັກມາເວົ້າມາຄຸຍກັນເນາະ. ຝາກກົດໄລກົດແຊກົດຕິດຕາມພີ່ນ້ອງ ສຳລັບຄລິບນີ້ກໍດີເນາະ. ບໍ່ໄລຍະຫ່າງເນາະ ໄປພົບໄປພໍ້ ແລ້ວກໍໄປທຳຄວາມຮູ້ຈັກຜູ້ສາວໂສດພ້ອມໆ. ນີ້ແຫຼະພີ່ນ້ອງເອີຍເນາະ ຜູ້ສາວໂສດເພິ່ນກໍນັ່ງອົມຍິ້ມຢູ່ນີ້ເນາະ ຊິຢາກເຂີນໆອາຍໆແດ່ຈັກໜ້ອຍ. ເອົາ ສະບາຍດີ ສະບາຍດີ. ສະບາຍດີ. ຍັງບໍ່ເຄີຍເນາະ ກໍຍັງຢາກເຂີນໆແດ່ຈັກໜ້ອຍ ຄັ້ງແລກເດ້. ເປັນທຳມະດາເນາະ ເປັນທຳມະດາເນາະ ຄົນບໍ່ທັນໄດ້ເຄີຍເຂົ້າກ້ອງ ບໍ່ທັນຊິນ ມັນກະແບບທຳໂຕບໍ່ຖືກຫັ້ນນະ ຜິດໆຖືກໆແດ່ຈັກໜ້ອຍເນາະ. ໂທດເດີ ເຈົ້ານະ ຊື່ວ່າຈັ່ງໃດເກາະ? ຊື່ ວັນ. ສາວວັນ. ໂອ້ ເປັນຜູ້ສາວແມ່ຮ້າງບໍ່? ແມ່ນ. ຮ້າງມາໄດ້ຈັກເດືອນຈັກປີແລ້ວ? 3 ປີນີ້. 3 ປີບໍ່? ແມ່ນ. ອໍ ເປັນຜູ້ສາວແມ່ຮ້າງ ພີ່ນ້ອງເອີຍ ຮ້າງມາໄດ້ 3 ປີແລ້ວເພິ່ນວ່າເນາະ. ມີລູກຈັກຄົນແລ້ວ? ສອງ. ສອງຄົນເນາະ. ຜູ້ຍິງໜຶ່ງ ຜູ້ຊາຍໜຶ່ງບໍ່? ແມ່ນ. ໂອ້ ແຕ່ວ່າລູກຫຼ້ານະ ອາຍຸຈັກປີເກາະຕອນນີ້ນະ? 2 ປີ 8 ເດືອນ. 2 ປີ 8 ເດືອນ ພີ່ນ້ອງເອີຍເນາະ ລູກເພິ່ນກໍຍັງນ້ອຍຢູ່. ຜູ້ໃຫຍ່ເດ້ສາ ຈັກປີ? 9 ປີປາຍ. ເຮືອນເພິ່ນກໍມີແຕ່ເສົາໄມ້ ພີ່ນ້ອງເອີຍ ສຳລຸສຳລາບນີ້ເນາະ. ອັນນັ້ນໜ້າຊິເປັນຊານເນາະ ໜ້າຊິເປັນຊານ. ໂທດເດີ ນີ້ເປັນເຮືອນຂອງເຈົ້າເອງບໍ່ ຫຼືວ່າເຮືອນພໍ່ເຮືອນແມ່? ເຮືອນພໍ່ເຮືອນແມ່. ເຈົ້າຍັງບໍ່ມີເຮືອນມີຊານບໍ່? ບໍ່ມີຫຍັງ. ມີແຕ່ລູກເນາະ? ແມ່ນ. ມີແຕ່ລູກສອງຄົນ. ແລ້ວມີອີ່ຫຍັງແດ່ເປັນຂອງເຈົ້າຂອງນີ້ ແບບວ່າຊັບສິນນອກກາຍນະ ນອກຈາກລູກ? ບໍ່ມີຫຍັງ. ແມ່ນ ມີແຕ່ລູກສອງຄົນ. ມີແຕ່ລູກສອງຄົນ. ຫາເງິນຫາຄຳແນວໃດສະ ລ້ຽງລູກລ້ຽງເຕົ້າແຕ່ລະມື້? ຫຶ? ເຈົ້າໄປຫາເງິນແບບໃດ ສາວວັນ? ເຈົ້າຫັ້ນ ເຈົ້າໄປຫາເງິນແນວໃດ? ເຮັດຫຍັງ? ບໍ່ໄດ້ເຮັດຫຍັງ. ປູກມັນບໍ່ ຫຼືວ່າປູກອ້ອຍແບບນີ້ນະ ເຮັດນາແຊງບໍ່ແບບນີ້? ມັນກໍບໍ່ໄດ້ປູກ ອ້ອຍກໍບໍ່ໄດ້ປູກ ບໍ່ມີທີ່ດິນ. ຄາລູກນ້ອຍ. ບໍ່ໄດ້ມີລາຍໄດ້ຫຍັງເນາະ ແຕ່ລະມື້ເນາະ. ແມ່ນ. ກໍຄືວ່າລູກກໍລ້ຽງໄປຕາມມີຕາມເກີດເນາະ. ແມ່ນ. ມີກໍກິນ ບໍ່ມີກໍບໍ່ກິນ ພີ່ນ້ອງເອີຍ. ແຕ່ວ່າລູກກໍຜູ້ໜຶ່ງກໍບໍ່ຄ່ອຍສະບາຍຫັ້ນນະ ບໍ່ຄ່ອຍສົມບູນ ບໍ່ຄ່ອຍຢູ່ດີ. ລູກຊາຍຫຼ້າເພິ່ນນະກໍດີເນາະ. ມື້ນີ້ຄືຊິເອົາມາເປີດໃຈເນາະ. ການເປີດໃຈນີ້ ມັນກໍມີຢູ່ສອງກໍລະນີໃດ໋ ບາງທີບາງຄົນເພິ່ນກໍຢາກມີແບບຜູ້ນຳຄອບຄົວໃໝ່ຫັ້ນນະ ຢາກມີພໍ່ຂອງລູກຄົນໃໝ່ອີ່ຫຍັງແບບນີ້ ບາງທີກໍເພິ່ນກໍຢາກລົມຢາກຄຸຍໄປກ່ອນຊື່ໆກໍມີຫັ້ນນະ. ແຕ່ສຳລັບເຈົ້າ ເຈົ້າຊິສະຫຼະໂສດອີກຄັ້ງໜຶ່ງບໍ່ ກໍລະນີທີ່ວ່າຊິເປີດໃຈນີ້ ຫຼືວ່າຢາກລົມຢາກຄຸຍໄປເບິ່ງກ່ອນ? ລົມຄຸຍໄປເບິ່ງກ່ອນ. ລົມຄຸຍໄປເບິ່ງກ່ອນ. ຖ້າເກີດວ່າເວົ້າຖືກຂໍ້ກັນເນາະ ໃຈຕົງກັນຫັ້ນນະ ເວົ້າຖືກອົກຖືກໃຈກັນ ແລ້ວກໍເຂົາແບບວ່າດູແລເຈົ້າໄດ້ຫັ້ນນະ ຊັບພອດເຈົ້າໄດ້ແບບນີ້ ໃຫ້ຄວາມສຸກສະບາຍເຈົ້າກັບລູກ ແລະກໍຄອບຄົວນີ້ນະ ຈະພ້ອມບໍ່ລະ? ພ້ອມບໍ່? ໄດ້ ຄືຄ້າຍໆບັງຄັບເນາະ ໄດ້ວ່າຊັ້ນ. ບາດນີ້ເລື່ອງອາຍຸເດ້ຊະ ເຈົ້າຊິຈຳກັດບໍ່ອາຍຸ? ອາຍຸກໍບໍ່ຈຳກັດ. ບໍ່ຈຳກັດ. ເພາະແຕ່ວ່າເຂົາລ້ຽງເຮົາກຸ້ມກໍພໍ. ອັນນ່າເລື່ອງລູກຊາຍເພິ່ນເດ້ພີ່ນ້ອງເອີຍເນາະ. ບໍ່ຈຳກັດອາຍຸ. ຊິອາຍກ້ອງແດ່ແຫຼະເນາະ ບໍ່ເຄີຍເຂົ້າກ້ອງ. ແມ່ນໆ ອັນນີ້ກໍຕ້ອງເຂົ້າໃຈເດີພີ່ນ້ອງເດີ ເພາະວ່າເພິ່ນບໍ່ເຄີຍອອກສື່ເນາະ ແລ້ວບໍ່ເຄີຍເຂົ້າກ້ອງ ກໍຊິຢາກອາຍແດ່ຈັກໜ້ອຍ. ບາງທີຕອບຄຳຖາມກໍມັນກໍຊິບໍ່ຄ່ອຍວ່ອງຄ່ອຍໄວຫັ້ນນະພີ່ນ້ອງເອີຍເນາະ ອາດຈະບໍ່ຊັດເຈນເທົ່າໃດ. ຍັງອາຍກ້ອງຢູ່ເດ້. ໂທດເດີ ຈັນມາມີພີ່ນ້ອງຈັກຄົນ? ນ້ອງສີ່. ສີ່ຄົນ ມີຄອບຄົວເບິດແຫຼະເນາະ? ແມ່ນ. ອອກຄອບອອກຄົວເບິດແລ້ວ. ເຈົ້າເປັນລູກຄົນທີເທົ່າໃດນີ້? ຄົນສຸດທ້າຍ. ຜູ້ສຸດທ້າຍ ລູກສາວຫຼ້າ. ປັດຈຸບັນນີ້ອາຍຸຈັກປີລະ ສາວວັນ? 26. 26 ປີ. 26 ປີ ພີ່ນ້ອງເອີຍ. ຖ້າເກີດມີຜູ້ບ່າວເດີ ເມືອງນອກເມືອງນາ ຫຼືວ່າຜູ້ບ່າວຝັ່ງໄທແນວນີ້ນະ ເພິ່ນມາມັກມາຮັກເຈົ້າຊະແນວນີ້ ມາສົນອົກສົນໃຈເຈົ້າ ຢາກໄດ້ເຈົ້າໄປຢູ່ນຳນີ້ນະ ເຈົ້າຊິໄປໄດ້ບໍ່ ສາວວັນ? ໄປຢູ່ບ້ານເພິ່ນນີ້ນະ ທ່ຽວໄປທ່ຽວມາ. ໄປບໍ່ໄດ້ ມັນຍາກລູກ. ຍາກລູກ. ໄປຢູ່ເພິ່ນ ຢູ່ນຳເພິ່ນ. ເອົາໄປນຳ ໄປໄດ້ບໍ່ ຄັນເພິ່ນໃຫ້ເອົາໄປນຳແບບນີ້ ຫຼືວ່າຈັ່ງໃດ? ໄດ້ບັດລູກໃຫຍ່. ອໍ ບັດລູກໃຫຍ່ກ່ອນ. ນ້ອຍຍັງປະບໍ່ໄດ້ແລ້ວ. ລູກຍັງນ້ອຍ ເພິ່ນຍັງໄປບໍ່ໄດ້ດອກພີ່ນ້ອງເອີຍເນາະ ລໍໃຫ້ລູກໃຫຍ່ວ່າຊັ້ນ. ແຕ່ອາດຈະແບບ ຫຼືຊິຮຸບຮອບລູກນີ້ນະ ຮຸບໄປຮຸບມາແບບນີ້ນະ ຊິໄດ້ບໍ່ແບບນີ້? ມັນກໍຊິຫຍຸ້ງຍາກແຫຼະເນາະ. ມັນກໍຍາກ ລູກນ້ອຍເນາະ ຮຸບຮອບໄປ. ແລ້ວລູກໃຫຍ່ໄປໄດ້. ໂດຍ ໂດຍ ອັນນີ້ວ່າຊິເອົາ ຊິຖາມແບບນີ້ຊະເນາະ ຕັ້ງແຕ່ເລີກລາກັບພໍ່ຂອງລູກມານີ້ ຈັກບໍ່ໄດ້ມີຄົນມາຈີບມາແຊວເຈົ້າເລີຍບໍ່? ບໍ່ມີໃຜ. ບໍ່ມີໃຜ. ເຈົ້າກໍບໍ່ໄດ້ສົນໃຈຜູ້ໃດເລີຍບໍ່? ບໍ່ມີຄົນຊິເອົາຕິ. ບໍ່ມີຜູ້ບ່າວເລີຍ. ແມ່ນ. ກໍຮູ້ວ່າທຸກຍາກຢູ່ບໍ່ຈັກເນາະ. ໂອ້ຍ ແຕ່ອີກຢ່າງເຮົາກໍຍາກລູກເນາະ ບໍ່ມີໃຜຊິມາວົນວາຍນຳດອກ. ກໍຮູ້ວ່າເຈົ້າ ຫຼືບາງທີແບບວ່າຄອບຄົວລຳບາກແດ່ ແລ້ວກໍເຂົາກໍບໍ່ຢາກມາເປັນພາລະຕົງນີ້ນຳ. ເປັນພາລະຂອງເຮົາ. ກໍບໍ່ຢາກມາຫາພາລະເພີ່ມຫັ້ນນະ ກໍມີ. ແຕ່ວ່າສ່ວນມາກ ອັນນີ້ບໍ່ໄດ້ເວົ້າແບບວ່າດູຖູກນະພີ່ນ້ອງເອີຍ ເວົ້າຕາມຄວາມຈິງ. ຖ້າຊິຫາຄົນທີ່ຊິມາລຳບາກກັບເຈົ້ານີ້ຍາກນະ. ຄົນແຖວບ້ານເຮົານະຍາກ ຂ້ອຍບອກໂລດ ເພາະເຂົາຮູ້ເດ້. ຜູ້ບ່າວແຖວບ້ານນີ້ ຄັນວ່າຊິມາແບບ ເຂົາຊິມາລ້ຽງດູເຈົ້າແນວນີ້ ເບິ່ງເຈົ້າກັບລູກແນວນີ້ ຫາຍາກເດ້ ນອກຈາກຄົນຕ່າງບ້ານຕ່າງເມືອງໄປແນວນີ້ນະ ຫຼືຊິເປັນໜຸ່ມລາວ ຫຼືວ່າໜຸ່ມໄທນະພີ່ນ້ອງເນາະ ໜຸ່ມລາວຢູ່ເມືອງນອກນີ້ເນາະ ແລ້ວໜຸ່ມໄທຢູ່ຕ່າງປະເທດແນວນີ້ກະ ຕົງນີ້ກໍໜ້າຊິພໍມີນະ ແບບວ່າເພິ່ນອາຍຸຫຼາຍແລ້ວແບບນີ້ ຫຼືວ່າບັ້ນປາຍຊີວິດແນວນີ້ ເພິ່ນຢາກມາຢູ່ບ້ານເກີດເມືອງນອນ ຫຼືວ່າຢາກມີຄອບຄົວ ມາເບິ່ງແຍງກັນໃນເວລາທີ່ແກ່ເຖົ້າ. ແຕ່ຄືເຈົ້ານີ້ກໍບໍ່ໄດ້ຈຳກັດອາຍຸເນາະ. ແມ່ນ. ບໍ່ໄດ້ຈຳກັດອາຍຸເພິ່ນນະພີ່ນ້ອງເອີຍ. ກໍເຮັດໄຮ່ເຮັດນາຄູ່ປີບໍ່? ເຮັດຄູ່ປີຫັ້ນແຫຼະ. ໃຜພາເຮັດ? ຈ້າງເອົາຜູ້ໄຖຜູ້ຄາດກັນ. ດຳນະດຳເອງ? ດຳເອງ. ດຳຜູ້ດຽວບໍ່ ຫຼືດຳກັບໃຜ? ດຳກັບຫຼານນະ. ໂອ້ ແຕ່ວ່າສອງຄົນກັບຫຼານ ແຕ່ວ່າຈ້າງເຂົາໄຖເຂົາຄາດ. ໂອ້ ຈ້າງເຂົາໄຖເຂົາຄາດ ຫຼົກກ້າ ດຳເອງເນາະ. ແມ່ນ. ເມື່ອຍຢູ່ບໍ່? ກໍເມື່ອຍ ເຮັດຜູ້ດຽວ. ໄດ້ເຂົ້າຫຼາຍບໍ່ປີນີ້? ບໍ່ນະ 60 ນະ. ພໍກິນບໍ່ ຄິດວ່າ? ກໍພໍຢູ່ ຄົນກໍບໍ່ຫຼາຍເດ້. ຖືວ່າກຸ້ມກິນເນາະ ຄິດວ່າເນາະ. ແມ່ນ. ກໍດີແລ້ວພີ່ນ້ອງເອີຍ ແບບວ່າເຂົ້ານ້ຳບໍ່ຕ້ອງຊື້ນະ ຖ້າໄປຊື້ເຂົ້າແຮ່ງຊິໜັກອີກ. ແຕ່ວ່າລູກເຈົ້າຜູ້ນ້ອຍນະອອກນົມແລ້ວບໍ່? ອອກໄດ້ປີປາຍແລ້ວ. ອອກນົມແລ້ວ ແພມພົງແພມເພີດກໍບໍ່ໄດ້ຊື້ແມ່ນບໍ່ຕອນນີ້? ຊື້ໃສ່. ອໍ ໃສ່ແພມເພີດເນາະ. ໃສ່ແຕ່ແພມເພີດພີ່ນ້ອງເອີຍ. ບາດນີ້ຂໍ້ມູນການຕິດຕໍ່ຈະໄດ້ສາວວັນ ມີຫຍັງແດ່? ເຈົ້າຫຼິ້ນຫຍັງແດ່ໂທລະສັບນະ? ເປັນເຟສເປັນລາຍນີ້ບໍ່? ຫຼິ້ນເທົ່າແຕ່ເຟສນະ. ມີແຕ່ເຟສຢ່າງດຽວ. ມີແຕ່ເຟສຢ່າງດຽວເນາະ. ໜຸ່ມໆບາງຄົນກໍ ຄັນເພິ່ນທັກມາແລ້ວ ເພິ່ນກໍຢາກມາຫາມາເບິ່ງຕົວຈິງໂລດໃດ໋ ກໍມີໄດ໋ ອັນນີ້ກໍດີ. ແບບເຂົາຢາກມາຫຼິ້ນມາທ່ຽວຫາເດ້ຊະ ເຈົ້າຊິອະນຸຍາດໃຫ້ມາບໍ່ ໃນກໍລະນີແບບນີ້? ແບບຄຸຍກັນກ່ອນ ມາໄດ້ ແຕ່ວ່າຖ້າວ່າໝູ່ບໍ່ຕິວ່າເຮົາມີລູກເດ້ຊະ. ອໍ ມາບັດໝູ່ຊິຕິວ່າເຮົາມີລູກນ້ອຍເດ້ຊະ. ບໍ່ຕິແລ້ວ ເພິ່ນກໍຮູ້ຢູ່ເນາະວ່າມີລູກ ມີລູກທັງສອງຄົນພຸ້ນເນາະ. ຜູ້ນ້ອຍກໍ 2 ປີປາຍ ຜູ້ຍິງກັບຜູ້ຊາຍ ພີ່ນ້ອງເອີຍ. ລູກເພິ່ນກໍດີ ຜູ້ຍິງເອື້ອຍກໍຮອດ 10 ປີແລ້ວບໍ່? 9 ປີ 9 ປີກັບ 2 ປີປາຍ. ແຕ່ວ່າເອື້ອຍນະເຂົ້າໂຮງຮຽນແລ້ວແມ່ນບໍ່? ປ.3 ປ.4 ນະ. ປ.3 ປ.4. ປົກກະຕິແຖວບ້ານເຮົານີ້ ອາຊີບຫຼັກໆເຈົ້າເຮັດຫຍັງ? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ? ລ້ຽງແຕ່ລູກ. ລ້ຽງແຕ່ລູກ ພີ່ນ້ອງເອີຍ. ໜັກຢູ່ແບບນີ້ນະ ແບບບໍ່ມີລາຍໄດ້ຫຍັງເລີຍ. ມີແຕ່ລາຍອອກ. ໃຄແຕ່ຍັງມີໃຫ້ອອກເນາະ. ກໍບໍ່ຫຼາຍເນາະ ມີລາຍອອກ. ການທີ່ວ່າມີແບບເສົາຫຼັກຄອບຄົວ ຫຼືວ່າຜູ້ນຳຄອບຄົວ ມັນກໍດີຢ່າງໜຶ່ງເດ້ ມີຫຍັງມັກຊິໄດ້ຊ່ອຍແບ່ງປັນກັນເດ້ ແມ່ນບໍ່ລະ? ເຂົາວ່າ ແມ່ນ. ໜ້າຊິດີກວ່າເຮົາໂຕຜູ້ດຽວເດ້ ອີ່ຫຍັງກະເຈົ້າຫັ້ນນະ ພໍ່ກະເຈົ້າ ແມ່ກະເຈົ້າ ມັນເມື່ອຍເດ້. ມັນຕ້ອງ ບາງທີຜູ້ໜຶ່ງໄປຫາ ຜູ້ໜຶ່ງຢູ່ແນວນີ້ຫັ້ນນະ ມັນຕ້ອງແນວນັ້ນ. ເພາະສະນັ້ນແລ້ວ ກໍຕ້ອງເປີດໂອກາດໃຫ້ເຈົ້າຂອງ ແມ່ນບໍ່ລະ ຂ້ອຍເວົ້າ? ແມ່ນ. ເຈົ້າຕ້ອງເປີດໂອກາດໃຫ້ເຈົ້າ ເພື່ອຊິໄດ້ເຈີຄົນທີ່ແບບວ່າ ຄົນທີ່ດີ ແລ້ວກໍຈິງໃຈຫັ້ນແຫຼະ ຄົນທີ່ເຂົາຊິມາກຸ້ມມາຫຸ້ມເຮົາຫັ້ນລະ ເນາະ. ເລື່ອງອາຍຸບໍ່ສຳຄັນເດີພີ່ນ້ອງເດີ ເພິ່ນວ່າເນາະ ໂຕນີ້ນະ ບັນຫາຢູ່ໃດ ບໍ່ຈຳກັດອາຍຸ ຂໍພຽງແຕ່ວ່າມາກຸ້ມມາຫຸ້ມເພິ່ນກັບລູກເນາະ. ລົດໄຖນີ້ກໍບໍ່ແມ່ນຂອງເຈົ້າບໍ່? ບໍ່. ເອົາງ່າຍໆ ຊະລະບໍ່ໄດ້ມີຫຍັງ ເຮືອນນີ້ກໍໜ້າຊິເປັນເຮືອນມູນເນາະ. ເຮືອນມູນ ບໍ່ມີຫຍັງເປັນຂອງຕົວເອງ. ເຮືອນມູນ ພີ່ນ້ອງເອີຍ. ຍັງດີແຕ່ວ່າເພິ່ນນີ້ເປັນລູກສາວຫຼ້າ ຈັກຊິໄດ້ພີສັງດອກ ຈັກຊິໄດ້ເສົາຈັກຕົ້ນ. ລົດຈັກກໍບໍ່ມີຂີ່ບໍ່ນີ້ ເປັນຂອງເຈົ້າຂອງມີຢູ່ບໍ່? ບໍ່ມີ. ເອົາເມືອນາໄດ້ພາກັນຍ່າງເມືອບໍ່? ແມ່ນ. ຍ່າງລັດເມືອບໍ່? ລັດທົ່ງໄປ. ລົດໄຖນີ້ຈະຂັບໄດ້ຢູ່ນີ້? ບໍ່ເປັນ. ຂັບບໍ່ເປັນເນາະ. ຕິດຈັກໄດ້ຢູ່ບໍ່? ບໍ່. ບໍ່ໄດ້ ຂັບບໍ່ເປັນ. ມີແຕ່ຈ້າງເຂົາໄປນີ້ໄປຫັ້ນ. ມີແຕ່ຈ້າງຢ່າງດຽວ. ກະເປັນເຫັນອົກເຫັນໃຈຢູ່ພີ່ນ້ອງເອີຍເນາະ ສຳລັບຜູ້ສາວລູກຕິດຄົນນີ້ກໍອາຍຸ 26 ປີເດີພີ່ນ້ອງເດີເນາະ. ເປັນຜູ້ສາວບ້ານໆ ລາວກໍດີ. ບໍ່ໄດ້ເຈົ້າຊູ້ຕິເຈົ້າກໍດີ? ຫຶ? ບໍ່? ບໍ່. ບໍ່ໄດ້ລົມບ່າວຫຼາຍຄົນຕິ? ບໍ່ມີຄົນໃຫ້ລົມເນາະ. ມີຄົນໃຫ້ລົມ. ພີ່ນ້ອງເອີຍເນາະ ກະພໍຫອມປາກຫອມຄໍແຫຼະຊ່ຳນີ້ເນາະ ກະຊິບໍ່ມີຫຍັງຫຼາຍແຫຼະ. ກະຄືມື້ນີ້ເພິ່ນກະອອກມາເປີດໃຈຫັ້ນແຫຼະ. ຈະເກີດວັນຫຍັງ ສາວວັນ ຈະເກີດວັນຫຍັງ? ວັນຄານ. ວັນຄານບໍ? ເກີດວັນປີຫຍັງນະ? ປີອັນນະ ປີມະໂລງ ປີມະແມ ປີຫຍັງແບບເຮົານີ້ນະ ຮູ້ຢູ່ບໍ່? ຈັ່ງວ່າເດີ. ຮູ້ແຕ່ວ່າວັນຄານເນາະ. ບໍ່ຮູ້ເລີຍ. ຮູ້ແຕ່ວັນເກີດເນາະ ແຕ່ບໍ່ຮູ້ປີເກີດເນາະ. ອໍ ໂທດເດີ ຂໍອະນຸຍາດຖາມ ພໍ່ແມ່ກໍຍັງເບິດບໍ່? ມີແຕ່ພໍ່ ບໍ່ມີແມ່. ໂອ້ ມີແຕ່ພໍ່ ບໍ່ມີແມ່ ພີ່ນ້ອງ. ແມ່ເພິ່ນເສຍເນາະ. ເສຍໄປໄດ້ 3 ປີ. ແມ່ເສຍ ພີ່ນ້ອງ ເຫຼືອແຕ່ພໍ່. ພໍ່ກໍຍັງຢູ່ນຳກັນບໍ່? ບໍ່ ເພິ່ນເອົາເມຍໃໝ່. ພໍ່ກໍໄປເອົາເມຍໃໝ່. ຢູ່ກັບລູກໃນເຮືອນສາມຄົນ. ມີແຕ່ເຈົ້າກັບລູກບາດນີ້. ພໍ່ກໍໄປເອົາເມຍໃໝ່ ພີ່ນ້ອງເອີຍ. ລາວກໍເນາະ ຍັງຢາກໄດ້ລູກໄດ້ເມຍແຫຼະ ລາວກໍດີ. ຄວາມສຸກຂອງເພິ່ນເນາະ. ແມ່ນ. ບໍ່ຕິແຫຼະ ຄວາມສຸກຂອງເພິ່ນ. ເຫຼືອແຕ່ລູກສາວຢູ່ເຮືອນບາດນີ້ກັບລູກກັບຫຼານ ບັດຍັງບໍ່ທັນມີຜູ້ບ່າວຜູ້ແພ້ວ ຫຼືວ່າໃຜມາຈີບມາລົມຫັ້ນນະ. ແຕ່ວ່າຄົນຄຸຍກໍມີຢູ່ບໍ່? ຄິດວ່າມີຢູ່ບໍ່? ມີ. ບໍ່ມີເນາະ. ແລະເຟສນະ ເຈົ້າສະດວກແຈກຢູ່ບໍ່? ສົມມຸດວ່າມີຜູ້ບ່າວເພິ່ນຂໍມາແນວນີ້ນະ ສະດວກແຈກຢູ່ບໍ່ເຟສນະ? ເສ ຊິເບິ່ງບໍ່? ຊິເອົາໂຊໜ້າຈໍເລີຍບໍ່? ບໍ່ໂຊກໍໄດ້ ດຽວໃຫ້ເຂົາແອັດມາເອົານຳຂ້ອຍກໍໄດ້. ຈະນັ້ນມັນຊິທັກມາຫຼາຍຄົນໂພດ ຄັນໂຊໄປແລ້ວເນາະ. ກໍມີແຕ່ວ່າ ຄັນວ່າຜູ້ໃດຢາກເວົ້າຢາກຄຸຍເນາະ ຢາກໃຫ້ກຳລັງໃຈເພິ່ນ ຢາກຮູ້ຈັກລາວຫຼາຍກວ່ານີ້ ກໍມີແຕ່ທັກມາຫາແອັດມິນເດີພີ່ນ້ອງເດີເນາະ. ເພາະເຟສຜູ້ສາວໂສດເພິ່ນເນາະ ຜູ້ສາວລູກຕິດຫັ້ນແຫຼະ ແລ້ວກໍທັກມາຈີບມາຄຸຍກັນເອົາເອງ ອັນນັ້ນກໍດີເນາະ. ຖ້າເກີດວ່າຢາກມາທ່ຽວມາຢາມເບິ່ງກະນັດໝາຍກັນພີ່ນ້ອງເອີຍເນາະ ຫຼືວ່າບໍ່ຮູ້ທາງໄປທາງມາກະຕິດຕໍ່ຫາເຮົາກະໄດ້ເນາະ ເຮົາກະຊິພາມາກະໄດ້ຄືກັນ ອັນນີ້ກະດີເນາະ. ໂອເຄເດີ ເຮົາກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ສຸດທ້າຍກະຂໍໃຫ້ທາງສາວວັນເພິ່ນເນາະ ຢູ່ດີມີແຮງ ແລ້ວກະສົມຮັກສົມຫວັງເດີ ກໍໄດ້ເຈີແຕ່ຄົນທີ່ດີ ແລະກະຈິງຈັງຈິງໃຈເນາະ ຄົນທີ່ເຂົາມີຕົ້ນທຶນທີ່ດີກວ່າເຈົ້າຫັ້ນລະເນາະ. ເລື່ອງວ່າຊິໄດ້ຄົນລວຍຫຼືບໍ່ລວຍນີ້ ມັນກໍແລ້ວແຕ່ບຸນວາສະໜາເຮົາເດ້ ນີ້ກໍດີເນາະ. ແມ່ນ ແຕ່ກໍຂໍໃຫ້ໄດ້ເຈີຄົນດີໆ ແລ້ວກໍມີຕົ້ນທຶນທີ່ດີກວ່າເຈົ້າຫັ້ນລະ ແມ່ນບໍ່ລະ? ແມ່ນ ເອົາ ສະບາຍດີ ສະບາຍດີ.